ກໍເຫຼືອໄວ້ຫຼາຍໆມື້ ຫຼາຍເດືອນ. ມຶງກໍລົງນະ ຄືນນີ້ມຶງລົງນະ 1,000. ໂອ້ ມັນຍ້ອນແສງເນາະ. ໂອ້ ເຮືອນຊານບ້ານຊ່ອງນະ ພີ່ນ້ອງເອີຍ ຢູ່ກຸງເທບກໍຊິປະມານນີ້ແຫຼະ. ສະບາຍດີເດີພີ່ນ້ອງເດີ ເຮົາມາຢ້ຽມສ່ຽວເຮົາມື້ນີ້ຢູ່ໃສເກາະ ພະຫົນໂຍທິນ ພະຫົນ ພະຫົນ 26 ແຍກ 7 ເນາະ. ນີ້ແຫຼະພີ່ນ້ອງເອີຍ ການເປັນຢູ່ກະ ວ້າໂຕ ວ່າກິນເຂົ້າບໍ່ນີ້? ໂອ້ ຕົ້ມປາພຸ້ນນະ ແຈ່ວ ຊີວິດໄວລຸ້ນພີ່ນ້ອງເອີຍ ຄັກອີ່ຫຼີອັນນີ້ນະ. ເປັນໃດສ່ຽວ ຢູ່ກຸງເທບສະບາຍດີບໍ່? ໄປເລື້ອຍໆ ສ່ຽວ. ປີໃໝ່ພີ່ນ້ອງເອີຍ ມາຫາສ່ຽວມາຫຼິ້ນ ມາຢູ່ຫ້ອງ ວ້າຍ ນ້ຳບໍ່? ເອົາບໍ່? ບໍ່ ເອີ ຫ້ອງໄວລຸ້ນ ຂໍອະນຸຍາດເດີ. ບໍ່ ອັນນີ້ນ້ອງຊາຍພີ່ນ້ອງນີ້ ວ້າ ລະເຮືອນຊານບ້ານຊ່ອງເນາະ ຂຶ້ນທາງນີ້ໄດ້ອີກບໍ່ນີ້? ວ້າ ນຳມາ ນຳມາ ສ່ຽວ ນຳມາ. ຢູ່ກັນຈັກຄົນນີ້ນະ? ວ້າ ພີ່ນ້ອງເອີຍ ພີ່ນ້ອງກໍມາເຮັດງານຢູ່ກຸງເທບກະ ເຮືອນຊານບ້ານຊ່ອງ ບໍ່ຢູ່ບ່ອນເຊົ່ານີ້ນີ້. ຫ້ອງຄົນໂສດ ຫ້ອງຄົນໂສດ. ຫ້ອງໃຜ? ຫ້ອງໝໍນີ້ບໍ່? ອໍ ເຮົາຊິບໍ່ເຂົ້າໄປໃກ້ຫຼາຍ ພີ່ນ້ອງເອີຍ. ຜູ້ ບັນຍາກາດປີໃໝ່ມາຫາສ່ຽວມື້ນີ້ ບໍ່ເຫັນກັນດົນເລີຍ ປີໜຶ່ງແຫຼະ ຕັ້ງແຕ່ສົງການພຸ້ນແຫຼະ ພີ່ນ້ອງເອີຍ. ໄປ ລົງມາ. ໂອ້ ບອກວ່າຂາຍຕໍ່ຊະນີ້ຮະ. ຮະ? ເຈົ້າໄປຊື້ເອົາໃໝ່ ເຈົ້າຮູ້ຈັກຫວັງຊື້. ໂຕພີ່ນ້ອງເອີຍ ຊີ້ແຫຼະຊີວິດການເປັນຢູ່ຂອງໄວລຸ້ນ. ດຽວໄປພໍ້ກັນອີກຈັກຄລິບສອງຄລິບ ພີ່ນ້ອງເອີຍ. ໂອເຄ. ໂອ້ ນີ້ແຫຼະພີ່ນ້ອງເອີຍ ການເປັນຢູ່ເຮົາຢູ່ກຸງເທບ ຄືບ້ານເດ້. ແຖມໄມນະ. ຮະ? ແຖມໄມນະ. ບໍ່ ໄມຊື້ຕ່າງຫາກ. ຊື້ໄດ້ໄມນະ. ໄມກໍ 300 ກວ່າບາດເລີຍ ດີໜ້ອຍ. ມັນເປັນຄູ່ໜຶ່ງ ສອງອັນ. ເອີ ສອງອັນ. ຈ້ະ ເອີ ພີ່ນ້ອງ ເປັນຕາຢູ່ເດ້ ມາກໍມັນເຢັນໆ ມັນຫຍັງຢູ່ເດ້. ນີ້ພີ່ນ້ອງ ບ້ານໄມ້ເດ້ ເປັນຫຼັງ. ໂອ້ ນ້ອງ ມັນໜ້າຢູ່ອີກແບບໜຶ່ງ ບ້ານໄມ້ນີ້ນະ. ເອີ ໄປຫາຢູ່ຫາກິນກ່ອນພີ່ນ້ອງເອີຍ. ໂອ້ ມາສ້ອມບໍ່ສ່ຽວນີ້? ສ່ຽວ ດີໃຈເດີເພິ່ນມາຫາເພິ່ນ. ນີ້ນ້ອງຊອຍນີ້ ແຕ່ວ່າອາກາດມັນມີລົມຢູ່ ແຕ່ມັນກໍຢາກຮ້ອນໜ້ອຍໜຶ່ງເດີທຸກຄົນ. ຄືຖືວ່າຄັກຢູ່ເດ້ ຊອຍນີ້ເດ້. ທາງໜ້າຊອຍຕັນບໍ່ພີ່ນ້ອງເອີຍ ເພິ່ນກໍບໍ່ໄດ້ໄປ. ນີ້ແຫຼະວົງເຮົາ. ชีวิตประจำวัน เมื่อคุณเติบโต เราก็เติบโต เป้าหมายสำคัญของเราคือการสร้าง ໂອ້ ພີ່ນ້ອງເອີຍ ນີ້ຄືຢູ່ພະຫົນໂຍທິນ 26 ແຍກ 7 ເດີພີ່ນ້ອງເນາະ. ໃຜຢູ່ແຖວນີ້ກໍທັກທາຍກັນເດີພີ່ນ້ອງເດີ. ເພິ່ນມາຢ້ຽມຢາມໝູ່ຄູ່ທີ່ມາທຳງານຢູ່ໄທເນາະພີ່ນ້ອງເນາະ. ໂອ້ ມາຫາສ່ຽວແຫຼະ ປີໃໝ່ ປີລະເທື່ອ ປີສົງການປີເນາະ ພີ່ນ້ອງ ມາຖ່າຍຄລິບເນາະພີ່ນ້ອງ. ບ່າວເພັດກໍຂໍອະນຸຍາດຖ່າຍ ຂໍອະນຸຍາດເພິ່ນນັ້ນແຫຼະ ຖ່າຍຄລິບ ການເປັນຢູ່ຄົນລາວມາເຮັດງານຢູ່ໄທເນາະ. ເວລາວັນຢຸດປີໃໝ່ບໍ ສົງການບໍ ເພິ່ນກໍຊິສັງສັນກັນ. ໂອ້ ບັນຍາກາດການເປັນຢູ່ເນາະ ມີຕົ້ນໄມ້ເປັນຮົ່ມເປັນເງົາເດ້. ໂອ້ ຄັກເລີຍ ນີ້ການຜ່ອນຄາຍຂອງເພິ່ນ ຕີສະນຸກເກີຫຼິ້ນ. ໂອ້ ບັນຍາກາດດີເນາະ ການເປັນຢູ່ຂອງເພິ່ນ ການພັກຜ່ອນພີ່ນ້ອງເອີຍ. ໂອ້ ດີໆໆ ນີ້ເປັນບ້ານໄມ້ເດ້ທຸກຄົນ. ຕົ້ນໄມ້ຕົ້ນຫຍັງ ການເປັນຢູ່ຂອງເພິ່ນ. ໂອ້ ຄັກໆໆ ພີ່ນ້ອງເອີຍ.